ມີລູກເພີ່ມແລ້ວບັດນີ້. ສາວມອນມີລູກແລ້ວສອງຄົນ. ສອງຄົນ. ໄປ. ສະບາຍດີ ນາງຊື່ຫຍັງເກາະ? ນາງນັດບໍ່ແມ່? ຮະ? ນັດບໍ່ແມ່? ຊື່ໃດ? ເພັດ. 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 ເພັດໄມລະ? ກອງມີ. ກອງມີ. ເຊກມໍເຈີ ມາເລີຍອາຍຸໄມມາດັງ. ມາຮຽນເຊມາໂຕນ. ໂຕນຮຽນເລີຍ. ອັນນີ້ລະ ມາຮຽນເຊ. ຮຽນ. ປ້ອນໂຕ. ສ່ຳກັນເລີຍເນາະ. ແຕ່ພວກອ້າຍຢາກໄດ້ລື່ນ. ອັນນີ້ ອັນຜູ້ໃຫຍ່ນີ້ເປັນລູກຜູ້ເອື້ອຍ, ອັນນີ້ເປັນລູກຜູ້ນ້ອງ. ອັນຄືຜູ້ນີ້ເອີ້ນແມ່ຜູ້ນີ້ເອີ້ນປ້າ ແລະຜູ້ນີ້ເອີ້ນແມ່ຜູ້ນີ້ເອີ້ນນ້າສາວ. ສະບາຍດີພີ່ນ້ອງ ສະບາຍດີຍາມແລງ. ຕອນນີ້ກັບມາຮອດເຮືອນຮອດຊານແລ້ວ ມາຮອດເຮືອນແລ້ວ ພາກັນແບ່ງອາຫານບັດນີ້. ຜູ້ທາງຫຼັງນີ້ພີ່ນ້ອງນີ້ ແລ່ນບໍ່ທັນຕາຍເລີຍນີ້ ຍັງບໍ່ທັນຕາຍເລີຍນີ້ ຕົງເຕງຕົງເຕງຢູ່ ປະມານ 3 ໂລ 3 ໂລປາຍພຸ້ນແຫຼະ ໄດ້ມື້ນັ້ນນະ. ຄິດວ່າຊິຕາຍ ບໍ່ຕາຍຊ້ຳ. ໂຕບໍ່ຮຽງເຫັນມື້ວານນີ້ກໍຊ່ຳນີ້ແຫຼະ ແຕ່ວ່າຫາງບໍ່ກຸດ ບໍ່ໄດ້ຊ້ຳ ຈັກໄປທາງໃດ. ພາກັນຄົວແລ່ນ ແບ່ງແລ່ນກໍບໍ່ພັງ. ສະບາຍດີຈອນນີ້. ສະບາຍດີ. ແມ່ໄປໃສຈອນນີ້? ແມ່ຢູ່ຫັ້ນ. ຢູ່ຫັ້ນ. ຈອນນີ້ ຈອນນີ້ມາພີ້ດູ ລຸງຖາມມາພີ້ດູ. ອັນ ປ້າດາໄປໃສ? ປ້າດາໄປໃສ? ເມືອບ້ານຫວາ? ເມືອບ້ານ. ແມ່ໄປວຽກ. ແມ່ໄປ ໄປວຽກ. ຈອນນີ້ຢູ່ເຮືອນກັບແມ່ເຖົ້າ ກັບພໍ່ເຖົ້າ. ດັງໄຟ. ຫຼໍ່ບໍ່ຈອນນີ້ນີ້? ອາບແລ້ວບໍ່ນ້ຳ? ອາບ. ເອົາແລ້ວ. ກິນແລ້ວບໍ່ເຂົ້າ? ກິນ. ກິນແລ້ວ. ເວົ້າລາວຍັງບໍ່ທັນເກັ່ງ ຄ່ອຍສອນເອົາ. ປາດ ດັງໄຟແບບລາຍລັກອັກສອນອີ່ຫຼີ. ສະບາຍດີບໍ່ພັງ? ສະບາຍດີພໍ່ແມ່ພີ່ນ້ອງ ມາເດີ ມາກິນແລ່ນນຳກັນ. ຫຼໍ່ໄດ໋ບໍ່ພັງດຽວນີ້ນີ້ ແບບມີສະເໜ່ແຮງອີ່ຫຼີຊ່ວງນີ້ນະ. ເອົາແບບໄດ້ເມຍໃໝ່ໆເນາະ ເມຍກໍງາມ ຜົວກໍຫຼໍ່ນີ້ ມີເງິນຄ່າຍອງແລ້ວນີ້. ບໍ່ຫຼາຍດອກ ເອັມຮ້ອຍກວດໜຶ່ງກໍພໍ. ເມື່ອຍໆນີ້ຢາກກິນເອັມຮ້ອຍແລ້ວຂ້ອຍ. ຕັ້ງໄຟກ່ອນພີ່ນ້ອງ ແບ່ງກັນ ແບ່ງຄົນລະເຄິ່ງ. ສະບາຍດີສາວມອນ. ໂດຍ ສະບາຍດີ. ມີລູກເພີ່ມແລ້ວບັດນີ້. ສາວມອນມີລູກແລ້ວສອງຄົນ. ສອງຄົນ. ໄປ. ສະບາຍດີ ນາງຊື່ຫຍັງເກາະ? ນາງນັດບໍ່ແມ່? ຮະ? ນັດບໍ່ແມ່? ຊື່ໃດ? ເພັດ. ເພັດ. ຊື່ເພັດ ຫຼານເພັດ. ແມ່ເອົາຫຼານ ເອົາຫຼານເປັນຫຼານຂອງລຸງນະ ຄືບໍ່ເຫັນເວົ້າມື້ນັ້ນແຫຼະ. ມື້ນັ້ນກະເຫັນບໍ່ ເຂົາເວົ້າ ເຂົາຈະໃຫ້ເຈົ້າຟັງນະ ວ່າອັນຜູ້ນີ້ນັ້ນ ອີຫຍັງວ່າ ພໍ່ຕາຍ ແມ່ເປັນແມ່ໝ້າຍ ແລ້ວກະ ເອົາ ບໍ່ແມ່ນພໍ່ແມ່ດຽວກັນບໍ່ສອງຄົນນະ? ບໍ່ໄດ໋. ຄົນລະພໍ່ລະແມ່. ອັນນັ້ນນະພໍ່ປະ ອັນນີ້ລະພໍ່ລາວຕາຍ ເບິ່ງເຈົ້າຫັ້ນຕິ ເດ້ ເວົ້າໄປໂລເລເຈົ້າ. ກະແມ່ນລະ ພໍ່ລາວຕາຍ ພໍ່ລາວຕາຍແລ້ວແມ່ລາວເປັນແມ່ໝ້າຍ. ລາວນະ ອ້າຍນ້ອງນະສາມຄົນ ລາວນະເປັນເອື້ອຍກົກ ຊື່ເພັດ. ບັດນີ້ແຫຼະ ອັນຜູ້ນັ້ນນະຖືກພໍ່ປະລູກ ອັນນັ້ນອ້າຍນ້ອງສີ່ຄົນ ແລ້ວກໍເລີຍ ແມ່ນ ກໍເລີຍແບບອັນ ຢູ່ນຳພໍ່ເຖົ້າແມ່ເຖົ້າ ພັດພໍ່ເຖົ້າແມ່ເຖົ້າກໍເຖົ້າແດ່. ພໍ່ເຖົ້າລາວນີ້ກໍເປັນອ້າຍເຂີຍຂອງພໍ່ ອ້າຍເຂີຍຂອງແມ່ ແຕ່ວ່າເອື້ອຍຂອງແມ່ແທ້ໆນະຕາຍແລ້ວ ອັນນີ້ເປັນແມ່ໃໝ່. ບັດນີ້ແຫຼະ ຢູ່ນຳພໍ່ເຖົ້າແມ່ເຖົ້າ ບັດເຂົາກໍເຖົ້າແລ້ວ ຄິດວ່າແມ່ເອີ້ນອ້າຍເຂີຍນະ ເຖົ້າແລ້ວກໍເລີຍແບບ ເຂົາລ້ຽງບໍ່ໄຫວນະ ຂໍມາລ້ຽງຊ່ອຍ ບັດນີ້ມາຢູ່ນຳເຮົາ ບໍ່ຮູ້ວ່າເຂົາຊິຢູ່ໄດ້ຈັກມື້. ສົ່ງເສື້ອກໍຄາໂຕຄາຄີງແດ່ເດ້ ສົ່ງເສື້ອເຂົາກໍບໍ່ມີ ແມ່ເວົ້ານະ. ແມ່ແຫຼະຮັບເນາະແມ່ເນາະ. ໂດຍ. ແມ່ແຫຼະເປັນເຈ້ແຫຼະ ມີເງິນມີຄຳນີ້. ສະບາຍດີແມ່? ສະບາຍດີ. ດົນແລ້ວແມ່ກໍບໍ່ເຫັນ ບໍ່ຄ່ອຍຖ່າຍຄລິບກັບແມ່ ເພາະວ່າແມ່ແຕ່ລະມື້ບໍ່ຄ່ອຍຢູ່ເຮືອນ ໄປໄຮ່. ປີກາຍນີ້ໄດ້ຂາຍມັນເທົ່າໃດ? ຮອດບໍ່ 10 ລ້ານ? 5 ລ້ານ. 5 ລ້ານ. ປີນີ້ນັ້ນຊິໄດ້ເທົ່າໃດເນາະບັດນີ້ເນາະ? ຄັນມັນຂຶ້ນກໍໄດ້ຫຼາຍຢູ່ ແມ່ດຸດບໍ່ເທົ່າໃດ 3 ລ້ານ 2 ບໍ່? ໂດຍ. ພວກລູກນັ້ນແຫຼະໄປກົນຊ່ອຍແມ່ມື້ນັ້ນ ກົນຊ່ອຍແລ້ວກະ ຄົນຊ່ອຍ ຄົນຊ່ອຍກໍໄດ້ 5 ລ້ານ ແລ້ວກໍຫຼຸດຕໍ່ອີກ 3 ລ້ານ 2. ແມ່ນໆ ອັນຜູ້ໜຶ່ງນັ້ນ ຜູ້ອັນວ່າພໍ່ປະອ້າຍນ້ອງສີ່ຄົນນັ້ນ ແບບພໍ່ນະມີເມຍໃໝ່ ເມຍໃໝ່ ເມຍໃໝ່ນະເອົາແມ່ຮ້າງລູກໜຶ່ງບັດນີ້ ແລ້ວບັດນີ້ລູກເຕົ້າກໍປະເບິດເລີຍ ບັດນີ້ກໍເລີຍແບບ ເຕີງໄປບືນໄກລບືນ ໄປບືນປີກັນໃນກຸມາຍ ເກ ອ່ະ ເອີຍ ແມ່ເອີຍ ເຈົ້າຕາ. ແມ່ວ່າລະມັນເປັນອັນນີ້ ຄືອັນແມ່ຂອງເພັດນີ້ມັນເປັນຜູ້ນ້ອງ ແລະອັນຜູ້ອັນຊື່ແນວໃດຜູ້ໜຶ່ງນະ ກັນລາວນະມຶງ ກໍໄປ ກອງນີ້ກໍຄືກອງມີ. ເອີ ຜູ້ຊາຍນະກອງມີ ອັນເບິ່ງນີ້ ພໍ່ກອງ ອັນແບບວ່າແມ່ຂອງພໍ່ກອງມີນັ້ນ ລາວໂຊນະ ແມ່ຂອງຜູ້ຊາຍນີ້ລາວໂຊ ລາວເຈັບນັ້ນ ແລ້ວມາຢູ່ ມາປົວຢູ່ເຮືອນພໍ່ເຖົ້າແມ່ເຖົ້າ ຢູ່ມາເຮືອນຕົວເອງຫັ້ນແຫຼະ ແລ້ວບັດນີ້ພໍ່ຂອງຜູ້ນີ້ ພໍ່ຂອງຜູ້ຊາຍນີ້ມາມັກແມ່ຂອງຜູ້ຍິງນີ້ ມັກນ້ອງເມຍ. ເອີ ມັກນ້ອງເມຍ ບັດນີ້ແຫຼະ ຜູ້ນ້ອງ ແບບຜູ້ນີ້ນະ ຜົວຕາຍເດ້ ມັກຜູ້ແມ່ໝ້າຍຫັ້ນ ແລ້ວຜູ້ນັ້ນບໍ່ພ້ອມບັດນີ້ ກໍເລີຍມາປະເລີຍເມຍນະ ແລ້ວມາປະແບບບໍ່ເອົາບໍ່ຊອງບັດນີ້ ແບບມັກນ້ອງເມຍ ນ້ອງເມຍບໍ່ມັກ ອັນມັກນ້ອງເມຍ ແບບລາວກໍຍັງມີເມຍຢູ່ແບບນີ້ນະ ຢາກເອົາເບິດສອງ. ຢ່າງລະໄມ້ບືນນະ ໄດ້ກະເອມປິເພັດນີ້ລະໄມ້ບືນ ຕອນນີ້ບືນໄກລບືນ. ກໍເລີຍບັດນີ້ປະແລ້ວກໍ ບັດນີ້ມາ ຊາວວ່າໂຍນພາລະໃຫ້ພໍ່ເຖົ້າແມ່ເຖົ້າແບບນີ້ນະ ລູກສີ່ຄົນ ແລະຜູ້ນີ້ກໍຖື ອັນຜູ້ນີ້ກໍບັດນີ້ເປັນແມ່ໝ້າຍນັ້ນ ຜູ້ຍິງຊື່ເພັດນີ້ ກໍເລີຍ ຈັກຄົນກໍ ເພັດນີ້ສາມ ອັນ ຜູ້ຊາຍ ກອງມີນະສີ່ ສີ່ຄົນ ບັດນີ້ມາຢູ່ນຳເຮົາ ກໍເລີຍວ່າມີເງິນແລ້ວຊິຊື້ຊົງຊື້ເສື້ອໃຫ້ ໃຫ້ມາຢູ່ພີ້ ຢູ່ພຸ້ນກໍເຮືອນກັນນ້ອຍໆ ບໍ່ຮູ້ວ່າ ຫຼາຍເຕີບເດ້ເນາະ ເຈັດຄົນ ແຕ່ວ່ານ້ອງຕິດເພັດນີ້ຢູ່ນຳຍ່າ ບັດນີ້ແຫຼະ ອັນຍັງນ້ອງໂພລາ ປີອັນລາອີ ພະເຈົ້າສະປາລາອີ ເກ ປີອາຍະແຄອາເຈົ້າສັບໄປ ຊິຕັດອາຍະແອນເຕີ. ບັດນີ້ຄັນມີເງິນມີຄຳລະຊິພາເຂົາໄປຊື້ໃຫ້ເຂົາ ອີ່ຕົນເຂົາຊົງເສື້ອຄາຄີງເດ້ ມາຢູ່ບ້ານເຮືອນເຮົາຈັກມື້ແລ້ວແມ່? ສອງຄືນ ສາມຄືນນີ້ ສາມຕອນແລງນັ້ນແຫຼະ ເພາະແມ່ຜູ້ຮັບມາ ເຮົາໄປມື້ໜຶ່ງເນາະ ແມ່ນ ເຮົາໄປປ່າມື້ໜຶ່ງ ແມ່ນ ແມ່ເຫັນແບບວ່າ ສ່ຳວ່າເປັນຄົນໃນສາຍເລືອດຫັ້ນແຫຼະ ເຫັນກໍເລີຍອີ່ຕົນຫັ້ນນະ ອີ່ຕົນ ແລ້ວກໍຂໍມາລ້ຽງຊ່ອຍ ເພິ່ນກໍບໍ່ຍອມປ່ອຍແຫຼະ ລູກຫຼານກໍ ເພາະວ່າຢູ່ນຳເຮົາກໍພີ່ນ້ອງຕົວເອງ ບໍ່ເປັນຫຍັງ ແບບເຂົາຄິດຮອດໃຫ້ເຂົາເມືອຫາ ເຂົາຢາກເມືອເລີຍກໍບໍ່ເປັນຫຍັງ ແລະເຂົາຢາກຢູ່ເລີຍກໍບໍ່ເປັນຫຍັງ ແບບນີ້ນະ ເຂົາບໍ່ແມ່ນວ່າຊື້ຂາຍ ມາຢູ່ແບບວ່າຕ່າງວ່າມາກິນມາຢູ່ນຳເຮົາ ມາຊ່ອຍວຽກຊ່ອຍງານນີ້ແຫຼະ ຜູ້ນີ້ນະຊື່ເພັດ ແລະຜູ້ໜຶ່ງນະຊື່ກອງມີ ຜູ້ຊາຍນະ ຜູ້ຍິງຊື່ເພັດ ແມ່ນ ອັນນີ້ກຳລັງສັງຫານເນາະ ເອົ້າ ຕາມນັ້ນແຫຼະພີ່ນ້ອງເອີຍ ສອງຄົນ ເຮືອນເຮົາກໍມີ ຊາວວ່າມີຄົນມາເພີ່ມສອງຄົນ ສາມກັບສາວມອນ ທີ່ວ່າຍັງບໍ່ທັນເຂົ້າສຳມະໂນຄົວ ແລ້ວບໍ່ເຫັນຊິແຈ້ງໃຫ້ຟັງຊ່ຳນີ້ແຫຼະ. ນີ້ກໍຈະເວົ້ານຳກັນຍາ ຍາ. ບໍ່ໄດ້ໃສ່ຄົບບໍ່? ມາກັບກັນ ຂະໂມຍ. ໝົດເວລາໄດ້ແລ້ວທຸກຄົນ. ລະວັງໂທລະສັບ ໂອ້ ໂມຍອີກ. ຫວານຄັກເລີຍ ໝົດຫຼາຍ ຄົນບໍ່ໄດ້ງາມ. ນີ້ແຫຼະເນົາ. ຕັດຖິ້ມເລີຍ ຫຼືວ່າຢາກຈີ່ກໍຕັດຈີ່. ບໍ່. ເອົາ ຄ່າຫຼິ້ນໂທລະສັບ 2000 ກີບເດີ ເສຍໃຫ້ເດີ ເສຍຄ່າທຳນຽມ. ບໍ່ ຍຸງໄມ່ຍຸງ ອັນນີ້ກ່ອນ ອັນນີ້ກໍໄດ້ ເມີເບິດອາຍໄໝ ອາຍໄໝແອມ ກອງມະນີກີ ເມີອາຍໄໝ ມັນເບິດອາຍເອີຍໄໝ. ເບິດອາຍ ນັດເບິດອາຍໄໝ ຮະ? ເມີນັດເມີ ເຮັດໄໝລະ ກອງມີ ເຊກມໍເຈີ ມາເລີຍອາຍຸໄໝມາດັງ ມາຮຽນເຊີມາໂຕນ ໂຕນຮຽນເລີຍ ອັນນີ້ລະ ມາຮຽນເຊີ ປ້ອນໂຕ ຜູ້ນີ້ເຂົ້າໂຮງຮຽນ ປ.2 ແຕ່ຜູ້ນີ້ຍັງບໍ່ທັນເຂົ້າໂຮງຮຽນ ບໍ່ທັນເຂົ້າໂຮງຮຽນ ຄັນຮຽນໜ້າຈະປະມານ ປ.3 ປ.4 ແລ້ວເນາະ ລຸ້ນພິມນີ້. ລາວບໍ່ໄດ້ເຂົ້າໂຮງຮຽນ ອັນນີ້ກໍເປັນອ້າຍກົກໄດ໋ນີ້ ອ້າຍແທ້ໆ ອ້າຍແທ້ໆນະຕາຍ ຜູ້ອັນລູກກົກ ຕິດປູກກົກເລີຍ ກໍຄືຊິເອົາຫຼານມາເຂົ້າໂຮງຮຽນຢູ່ພີ້ແຫຼະ ເພາະວ່າບາງເທື່ອສາວມອນອາດຊິໄດ້ຂຶ້ນສອນຢູ່ພີ້ເລີຍ ເພາະວ່າ ຄືວ່າລະຢູ່ພຸ້ນກໍມີແຕ່ເຮັດວຽກຫັ້ນນະ ເຮັດຊ່ອຍພໍ່ເຖົ້າ ຢູ່ເຮືອນເຮົາ ເຮົາກໍບໍ່ໄດ້ໃຫ້ເຮັດວຽກໜັກດອກ ມີແຕ່ອາໄສເພິ່ນປັດກວາດເຮືອນ ລ້າງຖ້ວຍລ້າງຈານແບບນີ້ນະ ແບ່ງເບົາພາລະ ກະຊ່ອຍປ້າຊ່ອຍລຸງນຳ ສ່ຳນີ້ບໍ່ກ້າເອົາໄປອັນນັ້ນດອກ ໄປເຮັດວຽກແບບວ່າ ຖາງປ່າ ຈູດປ່າ ເຮັດໄຮ່ນັ້ນນີ້ໜັກໆ ກໍບໍ່ກ້າໃສ່ ມີແຕ່ມາລ້ຽງຊ່ອຍ ຊື້ເຄື່ອງຊື້ຂອງມາໃຫ້. ໄດ້ເລີຍ ໄດ້ເລີຍ. ສ່ຳໆກັນເລີຍເນາະ ແຕ່ພວກອ້າຍຢາກໄດ້ລື່ນ ອັນນີ້ ອັນຜູ້ໃຫຍ່ນີ້ເປັນລູກຜູ້ເອື້ອຍ ອັນນີ້ເປັນລູກຜູ້ນ້ອງ ອັນຄືຜູ້ນີ້ເອີ້ນແມ່ຜູ້ນີ້ນະເອີ້ນປ້າ ແລະຜູ້ນີ້ເອີ້ນແມ່ຜູ້ນີ້ເອີ້ນນ້າສາວ ແລະຜູ້ນີ້ນະພໍ່ປະ ອັນນີ້ນັ້ນພໍ່ຕາຍປະ ແບບນີ້ ສອງຄົນອ້າຍນ້ອງ ອ້າຍນ້ອງ ລູກເອື້ອຍລູກນ້ອງເນາະ ລູກເອື້ອຍລູກນ້ອງ ສ່ຳເຈົ້າກັບອັນນັ້ນແຫຼະ ກັບອັນວອນແບບນີ້ເນາະ ລູກເຈົ້າລູກວອນແບບນີ້. ໄປອາບນ້ຳໄປ. ໃສ່ສາຫົວກິນນີ້ນະ ບອກເຈົ້ານີ້ນະ ນ້ຳໄປ. ເປີດໄດ້ບໍ່ໃນຫາດາວ ເປີດໄດ້ບໍ່ ໃຫ້ໄປອາບນ້ຳ ພາສາລາວເພິ່ນກໍບໍ່ຮູ້ແດ່ ມີແຕ່ອາໄສສາວມອນສອນນັ້ນແຫຼະ ສອນມື້ລະຄຳ ເຂົາກໍສອນເຈົ້າມື້ລະຄຳ ໄດ້ລູກແລ້ວເນາະ ໄດ້ເລີຍ ໄດ້ລູກສາວລູກຊາຍບັດນີ້ ສາວລູກຊາຍ ບໍ່ເປືອງນົມ. ບໍ່ເບິ່ງແພມເພີດ. ເຂົາກໍນົມສຸກເລີຍ ເປັນຕາແພງນະ. ແມ່ນ ເປັນຕາແພງເລີຍ ກຳລັງຮູ້ຄວາມ. ຢູ່ພຸ້ນນະເຮັດວຽກລ້ຽງງົວ ລ້ຽງແບ້ ຊ່ອຍພໍ່ເຖົ້າແມ່ເຖົ້າ. ກໍຈັ່ງວ່າຮູ້ຄວາມນະ ຂ້ອຍເຫັນມື້ກີ້ນະ ຂ້ອຍເອົາໄປດັງໄຟກໍເບິ່ງໄຟດັງໄຟຫັ້ນນະ ດັງໄຟ ແລ້ວກໍບັດແລ້ວກໍໄຟມອດ ກໍເອົາໄປດັງໄຟອີກຫັ້ນນະ. ແລ້ວກໍກີ້ນີ້ນະ ຂ້ອຍ ອັນນັ້ນແຫຼະ ກວາດເຮືອນກີ້ນີ້ນະ. ແມ່ນໆໆ ກວາດເຮືອນ ຮູ້ຈັກຄວາມໄດ້ ເຮົາໄມ່ໄດ້ບອກອະ. ເອົາ ອັນຂ້ອຍໄປຄົວແລ່ນ ເຫັນແລ້ວກໍນັ່ງຂ້າງນັ້ນຂ້າງນີ້ ແລ້ວກໍຈັບຄົວນຳບັດນີ້. ແຕ່ວ່າຢາກເຮັດເລີຍກໍບໍ່ກ້າ ຢູ່ກ່ອນ. ທີ່ຈິງເຮົາກໍເກງໃຈເດັກນ້ອຍນະ ເກງໃຈແບບບໍ່ກ້າໃສ່. ຫາກອັນແມ່ເວົ້ານະ ຢູ່ພຸ້ນນັ້ນ ເຂົາເຈົ້າເຮັດຫຼາຍກວ່ານີ້. ປູກມັນ ປູກກັບແມ່ນະ ປູກມັນແບບວ່າ ແມ່ເອີຍວ່າພໍ່ກໍບໍ່ມາຢ້ຽມມາຢາມເຮົາແລ້ວ ຈັ່ງໃດເຮົາກໍເຮັດເອງ ພາແມ່ນະປູກມັນ ຜູ້ຊາຍນີ້ ກອງມີນະ ປູກມັນ. ຄືຜູ້ຍິງກໍເມື່ອກີ້ນີ້ອອກມາເຫັນຜູ້ຊາຍປັດທາງນອກນີ້ ກໍມີພໍ່ກໍປັດລາມອີກຢູ່ໃນ. ເຂົາເຄີຍເຮັດວ່າແລ້ວ ເຂົາເຄີຍເຮັດເນາະ ເຂົາຢູ່ ເດັກນ້ອຍເຂົາກໍຮູ້ ຄືວ່າແຫຼະ ເດັກນ້ອຍກໍແບບ ຄັນເປັນອັນນີ້ແລ້ວ ສ່ວນຫຼາຍເຂົາຊິເຮັດໄດ໋ ແບບເຂົາເຫັນແມ່ລຳບາກຜູ້ດຽວບໍ່ໄດ້ນະ ກໍແບ່ງເບົາພາລະຊ່ອຍແມ່. ລຽບຮ້ອຍນີ້ ຈົນຢາກເຕັມກະໂຕກ. ເຮັດຈັ່ງໃດກິນເຮີ້ຍ? ອ່ອມ. ອ່ອມບໍ່? ຊິໄປເກັບໃບມະຂາມກ່ອນ. ອ່ອມໄດ້ຫວາຍເຊີແຊບໆເດີ. ໂອ້ ຄັນວ່າແຕ່ນີ້ ແຕ່ເວັນນີ້ ແຕ່ເຮົາມານີ້ໄປຕັດຢູ່ສວນ ຢູ່ສວນຢາງໂບງຫຼາຍໆ ໃບຂົມນະ. ໄດ້ສອງສາມຍອດເຊີນີ້ກໍ ໂອ້ ໂອເຄແລ້ວ. ໃຫ້ສາວມອນເປັນຄົນແບ່ງບັດນີ້. ຊາວກ່ອນເລີຍ. ກຳລັງຊິຊາວ ກໍດຽວເຈົ້າຊິຕັກໃສ່ເລີຍ. ຢ່າລືມເອື້ອຍນະ. ເອື້ອຍຮູ້ກ່ອນບໍ່? ເອື້ອຍກໍເປັນຄືກັນ. ເອື້ອຍຮູ້ສອງ ນ້ອງຮູ້ໜຶ່ງ. ອັນໃດກໍສູ້ເອື້ອຍບໍ່ໄດ້ດອກ ເວົ້າປະສົບການ. ຄັນເວົ້າເລື່ອງຜູ້ບ່າວກໍສູ້ເອື້ອຍບໍ່ໄດ້ ຄັນເລື່ອງລົມຫຼາຍຄົນກໍສູ້ເອື້ອຍບໍ່ໄດ້. ຍອມ. ເຮັດນຳບໍ່ໄດ້ບໍ່? ບໍ່ແມ່ນຖ້ວຍລະໂລບໍ່ຈັກນະ. ກໍຊິແມ່ນຢູ່. ໄປອາບນ້ຳແລ້ວເດ້ເດັກນ້ອຍສອງຄົນ. ໃຫ້ບ່າວພັງເພີ່ມໜ້ອຍໜຶ່ງ ເພາະວ່າຫົວນັ້ນລາວແບ່ງໃຫ້ເຮົາເດ້ຫົວນີ້. ກໍບໍ່ໃຫ້ລາວເລີຍຫົວ. ເອົ້າ ພໍ່ຢາກກິນ ເຫັນມັນມາຈອບນີ້. ໂອ້ ອັນນັ້ນບໍ່? ໂອ້ ທ່ານຮົງເຕ້ກິນອັນນັ້ນ. ໃຫ້ບ່າວພັງຫຼາຍກວ່າເຮົາ. ໂອເຄ ລາວກໍຫຼາຍຄົນແດ່. ໂອ້ຍ ເກັບຜັກກ່ອນ ປູກຜັກໃນຄົວ ໃນນີ້ໂລດ. ຜັກບົວບໍ່ແຮງປູກປະ ມັນນັ້ນປູກມື້ເຂົ້າປ່ານັ້ນກະພໍດີຂຶ້ນ. ນີ້ກະນານໜຶ່ງ ນີ້ກະຊິປູກຜັກບົວເບິດ. ແລ້ວຢູ່ຫັ້ນບໍ່ແຮງປູກຜັກບົວ ແລ້ວກະຜັກຂະແຍງ ຜັກຂະແຍງກໍບໍ່ຮູ້ວ່າຊິຕິດຫຼືບໍ່ນີ້. ອັນນີ້ເລີ່ມຕິດແລ້ວ ເພາະມື້ນີ້ມື້ທີ 4 ແລ້ວ. ບໍ່ແຮງປູກແຕ່ມື້ວັນທິດ ມື້ນີ້ເປັນມື້ວັນພຸດ. ເລີ່ມມືດແລ້ວ. ອັນນີ້ກໍປູກຜັກບົວກຳລັງຂຶ້ນແລ້ວ. ກໍພໍໄດ້ເດັດເອົາພີ່ນ້ອງ ພໍໄດ້ເດັດຍອດເດັດຫຍັງໄປປ່າໄປດົງນີ້ແຫຼະ. ອັນນີ້ມັນໜ້າຈະໄດ້ຫວ່ານມື້ອື່ນແລ້ວ. ບໍ່ມີແຕ່ຫອມປ້ອມບໍ່ທັນໄດ້ຫວ່ານ ອັນອື່ນນີ້ກໍຢາກຫຼາຍແລ້ວ ເຮົາຫວ່ານໃສ່ນີ້. ຮຽບຮ້ອຍແລ້ວເດ້ ບໍ່ໄດ້ຖ່າຍມື້ກີ້ນີ້ ຖ່າຍແຕ່ປູກຜັກ ແກງອ່ອມແລ່ນ. ມາເດີກິນເຂົ້າ ມາເບິ່ງ. ເຈົ້ານີ້ກິນສອງເທື່ອ ມື້ກີ້ນີ້ກິນນຳແມ່ເຖົ້າ ສອງຄົນເດັກນ້ອຍກໍກິນນີ້ກິນນຳແມ່ເຖົ້າ ແລ້ວກໍມາກິນຕໍ່ອີກບັດນີ້. ກິນນີ້ກິນປີ້ງນົກ ອັນນັ້ນແກງໜໍ່ໄມ້. ມາ ຈະດ້ອຍ ນູ້ນແຫຼະ ຕັ້ງນຳລະ ເອ ຕັ້ງໂຕໂນມານຳແກຕົວະ. ລາວວ່າອີ່ມ ລາວວ່າອີ່ມແລ້ວ ມາເອົາໝາກຫວາຍຊື່ ອີ່ມຮຽບຮ້ອຍແລ້ວ. ເອົາ ສາວມອນ ກິນເຂົ້າ. ມາເດີ ມາເດີ ປາ ຫຍັງ ດຳຄືລື ດຳຄືລື. ໂຕນີ້ຊິໄດ້ຢູ່ບໍ່ ຍັນເຜັດ? ເບິ່ງ ອົມໃຫ້ກ່ອນ ມັນຈະໂນຕາອ່ອນມາ ແມ່ໃຫ້ດຽວ ອົມເອົາເຜັດອອກ. ເຜັດ ດຽວໃສ່ໝາກເຜັດສີ່ໜ່ວຍ. ກິນເຜັດໄດ້ຢູ່ບໍ່ນະ? ມາເດີພີ່ນ້ອງ ມາກິນອ່ອມແລ່ນນຳກັນ ຄັ້ງທີສອງແລ້ວນະ ອ່ອມແລ່ນນີ້. ແມ່ນຄັ້ງແລກບໍ່ເຈົ້າ? ຄັ້ງແລກຂອງປີ. ກິນແຕ່ນ້ອຍບໍ່? ແຕ່ພໍ່ຍັງບໍ່ໄດ້ໂງ່. ແຕ່ສະໄໝຂ້ອຍຍັງບໍ່ທັນນຸ່ງຊົງພຸ້ນ. ຍັງແມ່ນຢູ່ ແທ້ ແຕ່ຂ້ອຍຍັງນ້ອຍ ແຕ່ພໍ່ໄປລ້ຽງໂງ່ພຸ້ນ ນີ້ພໍ່ຫຼາຍປີແລ້ວ ພໍ່ບຳນານຫຼາຍປີແລ້ວ. ບຳນານບໍ່ໄດ້ລ້ຽງງົວ. ແຊບອີ່ຫຼີພີ່ນ້ອງເອີຍ. ໄດ້ວ່າເຊີແຊບເນາະ. ຢູ່ປ່າກັບຝີມືສາວມອນ ຢູ່ເຮືອນກັບຝີມືສາວມອນຄືເກົ່າຫັ້ນແຫຼະ. ເຮັດໄປເພື່ອບັດທອງໃຫຍ່ ຈັກໜ້ອຍເຮັດກິນບໍ່ໄດ້ ແລ້ວກໍເຮັດເອງບັດນີ້. ໜໍ່ໄມ້ ເຮັດເອງແລ້ວກໍກິນແລ້ວບັດນີ້. ຂົມ ກິນອີ່ມຮຽບຮ້ອຍ ອາຫານຍັງຢູ່. ຫຼານກໍກິນໜ້ອຍໜຶ່ງ ເຜັດແດ່ ແລ້ວກໍເຂົາເຈົ້າກິນເຂົ້າອີ່ມແດ່ ກິນນຳແມ່. ແມ່ກໍກິນແລ້ວ ທັງຕົ້ມໜໍ່ໄມ້ ເພາະຜູ້ໃດກໍຢາກ ມັນກໍບໍ່ທັນໄດ້ເດິກເນາະ 7 ໂມງປາຍປົກກະຕິແຫຼະ ແຕ່ວ່າເດັກນ້ອຍເຂົາກໍເຫັນຜູ້ໃຫຍ່ກິນ ເຂົາກໍກິນໄປຕາມ ກິນນຳແມ່ລະ. ຫຼັກໆກໍຄືສອງຄົນຈະຕິດແມ່ ມານຳແມ່ນະ. ສ່ວນບໍ່ຮຽງກັບສາວມອນຫາກໍມາ ແລ້ວກໍບໍ່ຕິດ ເຂົາຍັງບໍ່ລືມເດ້ ບໍ່ລືມ ເພາະວ່າສາວມອນເຂົາກໍລົມກັນບໍ່ຮູ້ເລື່ອງແດ່ນະ ຖາມເຂົາກໍບໍ່ຮູ້ພາສາລາວ. ອັນນີ້ບໍ່ຮຽງກໍບໍ່ຮູ້ວ່າເຮັດຖືກຫຼືເຮັດຜິດພີ່ນ້ອງເອີຍ ເພາະວ່າອີ່ຕົນນັ້ນນະ ເຫັນເປັນລູກຂອງເອື້ອຍ ກໍເລີຍຢາກເອົາ ມາລ້ຽງຊ່ອຍເພິ່ນ ມາລ້ຽງຊ່ອຍເພິ່ນ ເພິ່ນກໍເດັກນ້ອຍຫຼາຍ. ແມ່ນ ກໍຄືຄັນປີໜ້ານະ ບໍ່ແມ່ນປີໜ້ານະ ເດືອນ 9 ເປີດສົກຮຽນໃໝ່ແຫຼະ ຖາມວ່າເພິ່ນຢາກຮຽນກໍໃຫ້ເພິ່ນຮຽນທັງສອງຄົນນັ້ນ ຮຽນກັບໂຮງຮຽນບໍ່ໄກ ຢູ່ເຮືອນບໍ່ເດືອນນີ້ໄປ ພໍດີພາໂຈນີໄປ. ແຕ່ຜູ້ໃຫຍ່ນີ້ຖາມວ່າເພິ່ນບໍ່ຮຽນແລ້ວ ແຕ່ຊ່ຳນີ້ມັນກໍຍັງບໍ່ຊ້າເກີນໄປນະ ຍັງຮຽນທັນຢູ່ ແຕ່ຜູ້ນ້ອຍກໍຮຽນ ປ.2 ຜູ້ຍິງນັ້ນ ອາຍຸນັ້ນນະປະມານ 10 ປີ 11 ປີ ປະມານນີ້ເນາະ ຊ່ຳພິມ ລຸ້ນເຂົາພິມ ບໍ່ແມ່ນນະ ຜູ້ຍິງນະບໍ່ທັນຮອດຊ່ຳພິມນະ ປະມານ 9 ປີ 9 ປີນີ້ແຫຼະ ປ.2 ຜູ້ຊາຍນະປະມານ 11 ອ້າຍພິມກໍໜ້ອຍໜຶ່ງ ປະມານນີ້ແຫຼະ. ເຮົາກໍບໍ່ຮູ້ວ່າອາຍຸເຂົາແທ້ເທົ່າໃດ ເພາະວ່າສຳມະໂນຄົວຢູ່ບ້ານເຂົາພຸ້ນ ກໍເຫັນແລ້ວກໍສົງສານ ຄັນມີກໍຊິແບ່ງປັນ ຊື້ເຄື່ອງຊື້ຂອງໃຫ້ຫຼານທັງສອງນີ້ແຫຼະ ເຫັນເປັນ ຊະວ່າເປັນລູກເອື້ອຍລູກນ້ອງຂອງແມ່ຫັ້ນ ເປັນຫຼານ ຫຼາຍເນາະ ເດັກນ້ອຍກໍຫຼາຍ ຫຼາຍ. ເບິ່ງເດີ ແມ່ຂອງຜູ້ຍິງນີ້ ແມ່ຂອງຜູ້ຍິງນະ ຜົວຕາຍປະນະ ພໍ່ຕາຍປະນັ້ນສາມ ສາມ ມາພີ້ແລ້ວຜູ້ໜຶ່ງຍັງສອງເນາະ ຍັງສອງ ແຕ່ວ່າຕິດລາວຫັ້ນໄປຢູ່ນຳຍ່າ ຍັງຢູ່ນຳແມ່ຄົນໜຶ່ງ ແລ້ວບັດນີ້ຜູ້ຊາຍ ອັນຜູ້ຊາຍນີ້ແມ່ນມາຄົບສີ່ຄົນເລີຍ ອັນນີ້ພໍ່ປະນີ້ ບໍ່ໄດ້ຢູ່ນຳໃຜ ຜູ້ໜຶ່ງຍັງສາມ ຍັງສາມ ສາມເປັນສີ່ ເປັນສີ່ ບັດນີ້ພໍ່ ແມ່ເຂົາອີກສອງຄົນ ເປັນຫົກ ເປັນຫົກ ບັດນີ້ປ້າລຸງເປັນແປດ ແປດ ບັດນີ້ລູກລຸງ ລູກປ້າຍັງສອງຄົນຜູ້ຊາຍ ເປັນ 10 ບັດນີ້ຊ້ຳວ່າສອງຄົນຫ້າເນາະ ແລ້ວກໍແມ່ເຂົານີ້ແຫຼະເຮັດສວນເຮັດຫຍັງ ເຫັນແບບແມ່ເວົ້າໃຫ້ຟັງມື້ນັ້ນ ແລ້ວບໍ່ຮຽງກະເພື່ອຄວາມສະບາຍໃຈ ແລ້ວກະທຸກຢ່າງເຮົາກະຕ້ອງປຶກສານະ ກະລົມກັບສາວມອນເບິ່ງວ່າມັນຈະເປັນໄປໄດ້ບໍ່ ແຕ່ວ່າເຮົາເວົ້າມື້ນັ້ນຄົນດຽວເນາະ ຜູ້ຍິງມີ ຜູ້ຊາຍ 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 ຄັນວ່າເຮົາກໍຍັງມີງົວຢູ່ໂຕໜຶ່ງ ແມ່ກັບລູກ ແມ່ລູກອ່ອນຫັ້ນນະ ກະຊິໃຫ້ລາວລ່າມແຖວບ້ານແຖວນີ້ແຫຼະ ເບິ່ງນຳ ແລ້ວກະຜູ້ໃຫຍ່ ຫຼັກໆກໍຄືແມ່ເບິ່ງຊ່ອຍແບບນີ້ ກະວຽກກະໃຊ້ວຽກຢູ່ໃນເຮືອນຊານ ແລ້ວພໍໄດ້ປັດກວາດເຮືອນຊານຊ່ອຍ ເຮົາກະສອນເຂົານຳຫັ້ນນະ ສອນເຂົາເຮັດນັ້ນເຮັດນີ້ ເດັກນ້ອຍເພື່ອເຂົາເອົາຊີວິດລອດ ເພາະວ່າບໍ່ວ່າໃຜດອກ ບໍ່ມີພໍ່ນີ້ມັນກະ ໃຜກໍຄືກັນ ເປັນບໍ່ຮຽງເອງກໍຄືກັນ ຄັນວ່າບໍ່ມີພໍ່ແມ່ສອນນີ້ກະຊິບໍ່ໄດ້ຮອດຈຸດນີ້ ອາໄສທີ່ພໍ່ແມ່ເພິ່ນສອນ ເຮັດບໍ່ຖືກ ເພິ່ນກໍເວົ້າ ເພິ່ນກໍສອນ ອັນໃດຖືກແລ້ວເພິ່ນກໍຊົມເຊີຍແບບນີ້ນະ ເຮົາຈຶ່ງແບບໄດ້ສ່ຳນີ້. ຕອນນີ້ຝົນກໍມາແລ້ວພີ່ນ້ອງ ເກັບເຄື່ອງເກັບຂອງກ່ອນ. ສຳລັບຄລິບນີ້ ວິດີໂອນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນ. ບໍ່ຮຽງກໍບໍ່ໄດ້ມີແບບເຈດຕະນາໃດໆ ມີແຕ່ຊິເລົ່າໃຫ້ຟັງແບບນີ້ແຫຼະ. ບໍ່ຮຽງກໍບໍ່ໄດ້ພາດພິງເຖິງແບບວ່າພໍ່ເຂົາທີ່ປະລູກປະຫຍັງນະ ອັນນີ້ກໍບໍ່ຮຽງບໍ່ຮູ້ ມີແຕ່ເວົ້າຕາມຄວາມເປັນຈິງ. ລ້ຽງຊ່ອຍພີ່ນ້ອງ ແມ່ນ ລ້ຽງຊ່ອຍພີ່ນ້ອງ ລ້ຽງແບບອີ່ຕົນປ້າ ອີ່ຕົນເອື້ອຍ ອີ່ຕົນລຸງນັ້ນແຫຼະ ແບບນັ້ນແຫຼະພີ່ນ້ອງ. ຂອບໃຈເດີພີ່ນ້ອງເດີ ບາຍ.